ພໍ່ນຳແມ່ແຫຼະ ພີ້ແຫຼະ ຄັນວ່າເມືອຢູ່ພຸ້ນກໍບໍ່ປານໃດເນາະ. ໂດຍ. ຢູ່ດູແລແມ່. ໝັ້ນເນາະກະເປົາເຈົ້າກະ. ຄືນກັນຕັນນີ້. ດັງກ່ອນ. ແກະອັນໄປແລ້ວແກະເລີຍ. ຍ່າງກະໂຕເປົ່າຊື່ກະຊິລົ້ມລະ. ໂອ້. ໂອ້ ແດດຮ້ອນເອົ້າ ແສບບີໆ ຂະໜາດວ່າໃສ່ໝວກ ຄັນວ່າບໍ່ໃສ່ໝວກນີ້ຈັກຊິສ່ຳໃດແລ້ວພີ່ນ້ອງເອີຍເນາະ. ເອົາ ມື້ນີ້ພາພີ່ພານ້ອງບຸກມາສະຖານທີ່ໄຮ່ຂອງທາງນ້ອງຫຼອກແຄມື້ນີ້ພີ່ນ້ອງເນາະ. ໄດ້ຍິນວ່າທາງນ້ອງເພິ່ນມາເອົາຟືນ ມາຕັດຟືນຕັດຫຼົວກັບທາງສອງແມ່ລູກວ່າຊັ້ນພີ່ນ້ອງເນາະ. ເພາະວ່າເຮົາມາຮອບກ່ອນໜ້ານັ້ນ ລົງບໍ່ໄດ້ພີ່ນ້ອງ ວ່າເຂົາເຈົ້າຄະລຳ ວ່າຖ້າມີຄົນເສຍຄົນຫຍັງນະ ຄືລົງບໍ່ໄດ້ເລີຍເນາະພີ່ນ້ອງເນາະ. ອັນນີ້ພີ່ນ້ອງເອີຍ ຂະໝຳຂະໝຳຢູ່ເນາະ ເພາະແຕ່ວ່າແດດແຮງເລີຍພີ່ນ້ອງເນາະ. ໂອ້ ຢ້ານຟ້າຝົນຕົກຢູ່ມື້ນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະມາເບິ່ງທາງນ້ອງຫຼອກແຄເນາະພີ່ນ້ອງເນາະ. ຖືວ່າເປັນຜູ້ຍິງທີ່ແຂງແກ່ງ ຮັບຜິດຊອບທາງຄອບຄົວ ຊ່ອຍວຽກຊ່ອຍງານ ເຮັດທຸກສິ່ງທຸກຢ່າງເນາະພີ່ນ້ອງເນາະ. ແຕ່ວ່າກະສູ້ວຽກສູ້ງານ ສູ້ເຮັດທຸກສິ່ງທຸກຢ່າງ ແຕ່ວ່າມັນກໍມີຢ່າງໃດຢ່າງໜຶ່ງທີ່ຄົນເຮົານີ້ກໍຢາກອັນນີ້ເນາະພີ່ນ້ອງເນາະ ກໍຄືທາງນ້ອງເພິ່ນນີ້ຢາກເປີດໃຈ ຖ້າວ່າມີຄົນໃດທີ່ຄົບຄຸຍສ້າງນີ້ໄດ້ ກໍແມ່ນວ່າຢາກສ້າງຄອບຄົວວ່າຊັ້ນພີ່ນ້ອງເນາະ. ເອົາ ກໍລອງຖາມ ລອງພູດຄຸຍກັບນ້ອງເພິ່ນເນາະພີ່ນ້ອງເນາະ. ຖ້າວ່າທາງພີ່ນ້ອງ ອັນນີ້ກໍພີ່ນ້ອງເອີຍ ທາງນ້ອງຫຼອກແຄເປີດໃຈເນາະ. ຄືເພິ່ນວ່າ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເນາະ ຂະຫຍັນທຸກສິ່ງທຸກຢ່າງ ຄວາມຂະຫຍັນນີ້ ເຮັດທຸກສິ່ງທຸກຢ່າງ ແຕ່ວ່າກະ ມັນກະມີຢ່າງໃດຢ່າງໜຶ່ງທີ່ເຮົາບໍ່ສາມາດເປັນໄປໄດ້ເນາະ. ລົງທາງໃດເດ້ບາດນີ້ ໂຫດແທ້ນີ້ບໍ່? ເຮັດສະໄລເດີລົງລົດໄປຍັງນີ້ເນາະ. ມາເອົາຟືນອັນນີ້ເນາະ ແຕ່ວ່າເຮົານີ້ຊິລອດບໍ່ ແຄ່ນັ້ນແຫຼະ. ໃສ່ເກີບອັນນີ້ມາຊ້ຳພີ່ນ້ອງ. ໂອ້ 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 ນີ້ເຈົ້າລ້ຽງໄວ້ອັນນີ້ເນາະ ເປັນຟືນເປັນຫຼົວ. ປູກໝາກແຕງໝາກໝູເນາະ. ອຸ້ຍ ງາມເດ້ນີ້ພີ່ນ້ອງເອີຍ. ໂອ້ ຫູໂພນເນາະ ໂພນຫູປວກ. ເຫັນຈູດໄຮ່ໄປຊີ້ ໄດ້ຄິດຮອດຕອນຍັງນ້ອຍແຫຼະພີ່ນ້ອງເອີຍເນາະ. ຕອນຍັງນ້ອຍໄປນຳເຖົ້າແມ່ກັບເຖົ້າພໍ່ ຈູດໄຮ່ ປູກໝາກແຕງໝາກໝູເນາະ. ຍ້ອນຫຼັງໄປຕັ້ງແຕ່ປະມານ 14-15 ປີນີ້ພີ່ນ້ອງເອີຍ. ນີ້ກໍເລີຍມາອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເນາະພີ່ນ້ອງເນາະ. ຍອມຮັບຢູ່ພີ່ນ້ອງເອີຍ ທາງນ້ອງເພິ່ນນີ້ຂະຫຍັນຕະຫຼອດເນາະ. ຍາມເວລາເຮັດວຽກນີ້ກໍເຮັດເຕັມທີ່ ຍາມພັກກໍພັກ. ນີ້ຄືແຫຼະພີ່ນ້ອງ ຄືຄົນເຮັດວຽກເຮັດງານ. ໂຫດຢູ່ດອກອັນນີ້ເນາະ. ຟືນເບິດເລີຍບໍ່ນີ້? ມັນກໍ ຕັດຟືນເບິດເລີຍບໍ່? ບໍ່ ຕົວນັ້ນຈູດຖິ້ມມັນ. ໂອ້ ໂຫດເດເນາະອັນນີ້ເນາະ. ອັນນີ້ເດ້ຊະ ອັນນີ້ກໍຈູດຖິ້ມບໍ່? ໂດຍ ໂອ້ໂຕເນາະ. ສະບາຍດີເດີ. ໂດຍ ໂດຍ. ໂອ້ຍ ອັນນີ້ແຫຼະຄົນເຮັດວຽກເຮັດງານແຖວນີ້ເນາະ ຈົນດຳເບິດພີ່ນ້ອງເອີຍ. ຄ້າຍໆ ອັນຄືອັນຫຍັງເກາະ ໝູນຖ່ານບໍ່? ໂດຍ. ໝູນຖ່ານ. ຖາມທາງແມ່ນ້ອງແຕງຈິງ ທີນີ້ລາວວ່າເອົາກະເປົາພຸ້ນລົງໄປທາງໄຮ່ພຸ້ນລາວວ່າ ກໍເລີຍຍ່າງມາພີ້ໂດດເຫັນນີ້ລໍ. ໂດຍ. ມາແຕ່ເຫິງແລ້ວບໍ່ນ້ອງ? ມາຕອນ 10 ໂມງບໍ? 10 ໂມງ. ໂດຍ ມື້ກີ້ນີ້ແມ່ນ້ອງບັກໄກ່ລາວມາຫຼິ້ນຢູ່ນີ້ ກໍເລີຍຫຼິ້ນນຳລາວກ່ອນ. ເອີ ໂອ້ ແດດເນາະ ບໍ່ມີຮົ່ມເລີຍນີ້ເນາະ. ໂດຍ ມີແຕ່ຢູ່ພຸ້ນລະຮົ່ມ. ອໍ ໂຕ ເປັນຈັ່ງໃດບາດນີ້ເນາະ ເບິດແລ້ວ ເບິດແລ້ວບໍ່ຟືນ? ຍັງ ຍັງເທິງເບື້ອງນັ້ນ ກອງໄວ້. ກອງໆ ແລ້ວກໍຈັ່ງ ອັນນີ້ບໍ່ຕັດໃສ່ນີ້ ເຈົ້າອອກເມືອບໍ່ນີ້ນະ? ໂດຍ. ປາໂທ້ ເລື່ອງຢູ່ອັນນີ້ເນາະ. ເມືອແລ້ວກະເອົາເມືອເລີຍ ຕັດເອົາໄວ້ ກໍແບບວ່າ ຈຶ່ງເມືອຈັກໜ້ອຍ ແບບວ່າຢ້ານເມື່ອຍເດ້ເຫັນ ກໍຂີ້ຄ້ານຕັດ ແລ້ວກໍຕັດເອົາໄວ້ ເລີຍແບບວ່າເວລາເມືອແລ້ວສະບາຍ. ອອກມາເລີຍເນາະ. ໂດຍ. ເອີ ໃຊ້ລາວເຮັດຫຍັງຊະທາງນັ້ນນະ? ຕັດຫຍັງນະ? ທາງນັ້ນ ຕັດອ້ອຍບໍ່? ໂດຍ. ຈັກໜ້ອຍບໍ່ຊິພາກັນເມືອນ້ອງ ຫຼືວ່າຕັດແຕ່ພຸ້ນອີກ? ບໍ່ ເກັບແຖວນີ້ແຫຼະ ກະຊິເມືອແລ້ວມັນແດດເດ້. ແຕ່ວ່າເນາະ ຍອມຮັບມັນແດດເນາະ. ໂດຍ. ສອງມື້ມານີ້ແດດອັນນີ້ ແລ້ວຍັງວ່າຢ້ານ ຈະວ່າຊ່ວງຕອນແລງໆນີ້ຝົນຊິຕົກບໍ່ຈັກ. ໂດຍ. ກໍບໍ່ແນ່ໄດ໋ເນາະ. ເອົ້າ ອັນນີ້ນົມນ້ອງເດີ. ໂດຍ. ນົມປ່ຽວມາຝາກ. ຂອບໃຈເດີ. ໂດຍໆ ເອົ້າ ພີ່ນ້ອງເອີຍ ອັນວ່າຊິແວະເຂົ້າໄປໃຫ້ທາງຢ້ຽມຢາມທາງນ້ອງພະລັກນ້ອຍ ແຕ່ວ່າບໍ່ຢູ່ ຈັກໄປທາງໃດ ກໍເລີຍມາພີ້ເລີຍ. ນັ້ນຖ່າຍບໍ່ ຫ້າມື້ຫົກມື້ ເລີຍວ່າຊິຊື້ນົມປ່ຽວໄປໃຫ້. ລາວຢູ່ບ້ານໃດ? ຢູ່ບ້ານສະແລວ. ໂດຍ. ເປັນເດັກນ້ອຍລະ ເປັນເດັກນ້ອຍ. ໄດ້ບໍ່ ຊ່ຳດາວອນບໍ່? ບໍ່ນາ ເດັກປີປາຍນະ. ໂດຍ. ນ້ອຍໆ ຍັງບໍ່ທັນໄດ້ຈັກຫຍັງດອກ ຍັງບໍ່ທັນໄດ້ຍ່າງຊ້ຳ. ເນາະ ຈູດເນາະ ງາມເລີຍແບບນີ້ນີ້ ປູກເຂົ້າ ແລ້ວກໍອັນນີ້ເນາະ. ໂດຍ. ໝາກແຕງຊັ້ນບໍ່ ເຈົ້າຊິມາປູກນະ? ໂດຍ ໝາກແຕງ. ໝາກແຕງ ໝາກຖົ່ວ. ໝາກແຕງ ໝາກມູນຳເນາະ. ໝາກຖົ່ວ. ໝາກສາລີປູກນຳຢູ່ບໍ່? ປູກ ຄັນແຕ່ວ່າມີໃນມັນງາມແຖວນີ້ ຄັນວ່າປູກ. ໝາກສາລີແຫຼະ ຢູ່ບ້ານອ້າຍນີ້ ເຂົາເຈົ້າເຮັດໄຮ່ນີ້. ໂດຍ. ປູກໝາກສາລີ ແລ້ວກໍໝາກແຕງ ໝາກມູ. ໂດຍ. ສາມຢ່າງ ແລ້ວກໍປູກເຂົ້າ. ເຂົ້ານີ້ຈັ່ງຄ່ອຍເຄຍທີຫຼັງ ແບບວ່າ ແຕ່ວ່າຂອງ ຢູ່ນີ້ ປູກກ່ອນ ຄັນວ່າປູກກໍປູກໜ້ອຍ ແບບວ່າຖ້າປູກຫຼາຍທົ່ວໄຮ່ ແບບວ່າເວລາຊິສີດຫຍ້າແລ້ວມັນກໍຕາຍຫັ້ນ. ແມ່ນໆ ແຕ່ວ່າຍອມຮັບຢູ່ ມັນໄໝ້ຄັກອັນນີ້ເນາະ. ໂດຍ. ໂອ້ ໄປເນາະ ຍ່າງເລາະເບິ່ງທາງນັ້ນກ່ອນພີ່ນ້ອງເອີຍ. ແຕ່ວ່າກ້ວຍນີ້ຂຶ້ນອີກແລ້ວນີ້ເນາະ. ໂດຍ. ໂອ້ຍ ແດດແຮງ. ແດດແຕ່ແຮງກໍວ່າບໍ່ໄດ້ແຮງປານໃດ ແຕ່ວ່າມັນຮ້ອນເນາະ. ມັນຮ້ອນ ມັນເອົ້າ ມັນຄ້າຍໆແບບຄືຫຍັງກໍ ເຂົາຮ້ອງວ່າຝົນຊິຕົກຫັ້ນແຫຼະ. ໂດຍ. ຄຶ້ມຟ້າຄຶ້ມຝົນ ຮ້ອນເອົ້າ. ເນາະ ປູກບໍ່ນາແຖວນີ້ແມ່ນບໍ່ນ້ອງ ເຂົ້ານີ້? ໂດຍ ປູກ ກໍວ່າຄັນວ່າຊິປູກກໍແຖວນີ້ແຫຼະ ປູກສາລີ. ນີ້ເດ້ເນາະ. ໂດຍ. ແຕ່ລຸ່ມນີ້ມີນ້ຳນີ້. ແນ່ນອນ. ໂອ້ຍເນາະ ໄປດີແມ່ເດີ. ໂດຍ. ໂອ້ ດີໆນີ້ເນາະ. ຍັງຄືໃສ່ໝວກຫຼາຍຊັ້ນແທ້. ໝວກກໍບໍ່ແມ່ນໝວກ. ອົບຜິວດີໆນີ້. ໄງ. ອົບຜິວນີ້ເພິ່ນຮ້ອງນີ້. ເອົາມາຈູຊິປ່ວຍ ໄນ ໄນ. ແຕ່ກ່ອນນີ້ກໍເປັນທາງທ່ຽວບໍ່ນີ້ນະ ຫຼືວ່າເປັນທາງຮ່ອງຫ້ວຍປົກກະຕິ? ຮ່ອງຫ້ວຍ. ບໍ່ໄດ້ແມ່ນທາງທ່ຽວເນາະ. ໂດຍ ບໍ່ແມ່ນ. ເອົານ້ຳກ່ອນ ນ້ຳແດງບໍ່ແຊງ ເພີ່ມພະລັງ ໃຈ. ເພີ່ມພະລັງ. ເພີ່ມພະລັງ ນ້ຳແດງ ນ້ຳອັນນັ້ນ ນ້ຳຮີໂຣບອຍເດ້. ໂດຍ. ອັນເຈົ້າປະສົມໃສ່ນ້ຳກິນ ຫອມ. ທາງໄປນ້ຳເນາະ ໃຊ້ແນວກິນ. ໂອ້ຍ ນຶກວ່າມີປູມີປານະ. ມື້ວານນີ້ລາວໄປສອນ. ໂອ້ ນີ້ສຸດແລ້ວນີ້ເນາະ. ພື້ນແຖວນັ້ນຍັງຊິເກັບອີກຢູ່ນະເນາະ ເທິງພຸ້ນ. ເກັບໝົດເລີຍ ແບບວ່າພື້ນເອົາໄວ້ ກອງໄວ້. ເວລາແບບວ່າມາແຕ່ໄຮ່ກະແບກເມືອເລີຍ. ດີແຕ່ວ່າມັນບໍ່ໄກເນາະ ເຮືອນນີ້ເນາະ. ໂດຍ ປະມານກິໂລດຽວໜຶ່ງ. ຄັນຄືໄກນັ້ນພໍແຮງແທ້. ປ້າ ດຽວເດີ ເຈົ້າບໍ່ຮ້ອນບໍ່? ຮ້ອນແດດ ລຶກດີເນາະ. ເສື້ອຈັກໂຕເຈົ້າໃສ່ນີ້? ສອງ ສອງໂຕ. ໄປສອງ ໝວກອີກໜຶ່ງ ສອງ ສາມ ແພໜຶ່ງເນາະ. ຢ້ານເຈັບຫົວແດດ. ອໍ ດີແຕ່ວ່າບໍ່ມີກຸບເນາະ. ໂດຍ ໃສ່ກຸບອີກມັນເປັນສາມແລ້ວເຮັດ. ເວົ້າໝວກລະເອື້ອຍລາວຢືມ ຢືມແລ້ວລາວບໍ່ໄດ້ເອົາມາຄືນໃຫ້ ລາວບໍ່ໄດ້ມາສົ່ງໃຫ້. ຄ່າທັງໝວກນັ້ນລາວໃສ່. ເອົາ ເທິງໆພຸ້ນກໍປູກມັນທາງນັ້ນເນາະ ນັ້ນກໍອີກເຈົ້າໜຶ່ງທາງນັ້ນເນາະ. ໂດຍ ມັນຄົນບ້ານກະດັບ. ປ້າໂທ້ ເລີ່ມຮ້ອນແຮງນີ້ເດ້ນີ້ເນາະ. ໂດຍ. ປູກໄດ້ຫຼາຍເລີ່ມໝາກອັນນັ້ນນະ ໝາກແຕງ ໝາກສາລີ. ໂດຍ. ປູກກ້ວຍ ໝາກໄຟ ປູກ ໝາກແຕງ ໝາກສາລີ ພວກນີ້ແຫຼະ ພໍໄດ້ຂາຍ ພໍໄດ້ກິນ ນີ້ມັນຂຶ້ນ ມັນ ພວກນີ້ມັນດູແລງ່າຍຢູ່ດອກ. ໂດຍ. ງາມ ປູກສາລີແຖວນີ້ໄດ້ກິນ. ຄັນວ່າຢູ່ພູນັ້ນບໍ່ໄດ້ງາມປານໃດ ອັນນີ້ແຖວຫ້ວຍງາມ. ໜຶ່ງມາແບບມັນຈູດ ມັນກໍ ມັນໄໝ້ເດ້ເນາະ. ໂດຍ. ມັນໄໝ້ ມັນດຳນີ້ ນີ້ໄດ້ງາມເດ້ນີ້ ພວກນີ້ມັນຊິນີ້ ເຊິ່ງຊິດູແລງ່າຍຢູ່ດອກ. ແດດ ແດດແຮງເລີຍ ຈັກໂມງເລີຍ? ໂອ້ ຊິທ່ຽງເລີຍເດ້ ທ່ຽງແລ້ວ ວ່າຈັ່ງວ່າຮ້ອນແຮງເນາະ. ໂດຍ. ທ່ຽງຊ່ວງບ່າຍນະ. ຄັນວ່າໄປຕອນເຊົ້າໄຄແນ່ ໄປຕອນເຊົ້າ. ພັກຜ່ອນກ່ອນ. ແມ່ນແລ້ວນີ້ ມັນແດດຫຼາຍ ຍັງບໍ່ສະບາຍເດ້ ມັນເປັນລົມນະ ອາກາດຮ້ອນຊ້ຳ. ວ່າຊິໄປຕອນເຊົ້າ ແຕ່ເຂົາມາຫຼິ້ນນຳ. ແບບວ່ານ້ອງ ພີ່ນ້ອງບໍ່? ນ້ອງເມຍເຖົ້າມີນເດ້ ຢູ່ບ້ານຕານາງ. ລາວເປັນຫຍັງ? ແບບວ່າເຂົາມາແຕ່ຊາຍແດນ ເຂົາກໍເລີຍມາແວ່ຫຼິ້ນນຳແມ່ບັກໄກ່ ແລ້ວເຂົາຢູ່ເຮືອນນ້ອງເດ້ ນ້ອງເລີຍ ແບບວ່າແຂກມາບ້ານກໍໄປບໍ່ໄດ້ແບບນັ້ນ. ກໍເລີຍເພິ່ນມານັ່ງ ກໍເລີຍຈຳເປັນຕ້ອງນັ່ງອັນນີ້ກ່ອນເນາະ. ໂດຍ. ບັດນີ້ເພື່ອເພິ່ນຊິເມືອບັດສວຍແລ້ວບັດນີ້ບໍ່? ໂດຍ. ມາເຮັດວຽກນີ້ແປັບດຽວມັນຮ້ອນ ເຮັດບໍ່ໄດ້ແລ້ວເນາະ. ໂດຍ. ປາດເນາະ ພຸ້ນແຫຼະ ເຮີ ຄືບົດມາແລ້ວບາດນີ້ ມັນ ຝົນຢາກຕົກແລ້ວເນາະ. ເອົາ ສີຄຶ້ມໆ. ເອົາ ລຸ້ນມາເບິ່ງນຳກັນເນາະ ແຕ່ວ່າເຂົ້ານີ້ຍັງບໍ່ທັນໄດ້ປູກງ່າຍດອກອັນນີ້ເນາະ. ໂດຍ. ເບິ່ງຫຍ້າລູກອົກອີ່ຫຼີ ມີເງິນໄຄແນ່ ສີດ ສີດຢາເອົາເນາະ. ໂດຍ. ສີດຢາຂ້າເຫຍື້ອອັນນີ້ເອົາ. ເຮົາຊິເມື່ອຍແຮງລາວກໍເນາະ ພີ່ນ້ອງ ນັ່ງ ເມື່ອຍ. ນັ້ນແຫຼະເນາະ ເບິ່ງນຳກັນອີກເລາະ. ບັດເມືອນີ້ຂຶ້ນໄປທາງໃດນະ? ຂຶ້ນທາງເກົ່າພີ້ບໍ່? ໂດຍ. ປີນນີ້ເນາະ. ໂດຍ. ມັນລົງໄປຫ້ວຍພຸ້ນນະ ມັນຍາກເນາະ ຊັນໂພດ ໝ່ອງຂຶ້ນທາງອັນເຮືອນເຈົ້າຕອນນັ້ນ. ແບບພື້ນ ແບບວ່າໄປທາງນີ້ຍາກໜ້ອຍໜຶ່ງ ແບບວ່າທາງມັນຕັນໜ້ອຍໜຶ່ງ. ກໍມັນເປັນຫ້ວຍເປັນຮ່ອງຫັ້ນແຫຼະເນາະ. ພື້ນ ໂດຍ. ໄປ ອັນແໜງໜໍ່ໄມ້ກໍບໍ່ໄດ້ໂປ່ງບໍ່ ອັນທີ່ຈູດ? ຍັງ ມື້ວານນີ້ນ້ອງຫາ ບໍ່ມີເນາະ. ໄດ້ໜ້ອຍດຽວ ມັນຍັງບໍ່ປົ່ງຫຼາຍ. ນີ້ພີ່ນ້ອງເອີຍ ດີເນາະ. ໂດຍ. ຕັດແລ້ວກໍຍັງຂຶ້ນມາອີກຢູ່ ກ້ວຍກະ. ເຂົ້າເນາະ ມີດເຈົ້ານີ້. ເອົ້າ ຢ່າລືມ. ເນາະ ເບິ່ງນຳກັນ. ເນາະ ສ້າງໆ ແລ້ວກໍແມ່ນກອງໄວ້ ແລ້ວກໍຈັ່ງມາຈູດອີກເທື່ອໜຶ່ງ. ໂດຍ. ຕິດຫຍັງນ້ອງ? ໂອ້ ມັນຕິດເລີຍ. ຢາກເອົາໄວ້ຖິ້ມຢູ່ຫ້ວຍ ແຕ່ວ່າມັນຕິດ. ນີ້ຊິເປັນເຄືອອັນນີ້ເນາະ. ໂດຍ. ໂອ້ ຫູກະປູຄາຍນີ້ກໍຫຼາຍເດ້ນີ້ ເຕັມຢູ່ນີ້. ເອົາສຽມມາຂຸດນີ້ ມັນບໍ່ຢູ່ແລ້ວ ຫູແບບນີ້. ໄປແລ້ວບໍ່? ໂດຍ. ຫູແດງໆ ຫັ້ນໄດ໋. ໂດຍ. ແຊບເດ້ນັ້ນກະປູນະ ແພງເດ້ ເຂົາເຈົ້າຂາຍ. ຍາມນີ້ມັນບໍ່ແຊບປານໃດກະປູ. ສ້າງໆ ປູກໝາກສາລີເນາະ ແຖວຮິມນີ້. ຄັນວ່ານ້ຳມານີ້ຖ້ວມນີ້ ມັນຮອດພີ້ຢູ່ບໍ່? ແຕ່ເກົ່າເນາະ. ຮອດ ນີ້ມັນເປັນເຫັນເປັນຮ່ອງເດ້. ໂອ້ ສະແດງວ່າຄັນວ່ານ້ຳມານີ້ກໍໄປບໍ່ໄດ້ແຖວນີ້. ໂດຍ. ເນາະ ຄັນວ່າເຮົາປູກຂອງປູກຂອງຝັງ ມັນຊິຢູ່ໄດ້ທົນຢູ່ບໍ່ຊັ້ນ? ຈັກບໍ່ຮູ້ຄືກັນ. ຄັນມັນເອົາໄປກໍບໍ່ໄດ້ກິນ ປູກລະ. ລຸ້ນຊົມເບິ່ງເນາະ. ໂດຍ. ດຽວສ່ຽງແນ່ແຫຼະ. ສ່ຽງໂຊກເອົາແລ້ວ ຄັນວ່ານ້ຳເອົາໄປກໍບໍ່ໄດ້ກິນ. ຮຽບຮ້ອຍເນາະ ໄປນຳນ້ຳເນາະ. ໂດຍ. ທີນີ້ຮ້ອນນີ້ເລີ່ມເຢັນແລ້ວ ບາດມັນມີດມັນນັ້ນນະ. ແຕ່ວ່າມັນບໍ່ມີລົມເນາະ. ບໍ່ມີລົມ ມັນເອົ້າ. ແລ້ວນາງແມ່ຕູ້ກໍຫາລູກເຂີຍມາຊ່ອຍວຽກ. ຮະ? ບໍ່ໄດ້ລູກເຂີຍ. ລູກເຂີຍມາເຮັດວຽກຊ່ອຍ ຍັງບໍ່ເມື່ອຍ. ເວົ້າແລ້ວກໍມີຢູ່ເດ້ ມີຢູ່ຕິດຕໍ່ມາຫາຢູ່ ແຕ່ວ່າບໍ່ຮັບປາກ. ລາວວ່າລາວຢາກຄຸຍລົມກັບເຈົ້າຢູ່ ແຕ່ວ່າຈັກຊິເວົ້າແນວໃດ. ເປັນຄົນແຂວງຄຳມ່ວນເດ້. ໂດຍ. ເປັນຄົນແຂວງຄຳມ່ວນ ອາຍຸກໍຊິປະມານ 30 ນ້ອຍໆ. ໂດຍ. ແຕ່ວ່າທາງອ້າຍເພິ່ນກໍວ່າເຮັດງານກ່ຽວກັບພວກລົດໂດຍສານນີ້ແຫຼະ. ໂດຍ. ຮັບສົ່ງຄົນໄປມາ. ລາວກໍໂສດ ແຕ່ວ່າລາວເປັນຄ້າຍໆ ລາວເປັນພໍ່ຮ້າງນີ້ແຫຼະ. ໂດຍ. ຮັບໄດ້ບໍ່ລາວວ່າ. ໂອ້ຍ ບໍ່ຮັບປາກເດີອ້າຍວ່າ. ນ້ອງຂະໜາດນ້ອງກໍຍັງຮັບປາກບໍ່ໄດ້. ເວົ້າຈິງກໍ ລາວຊິຮັບປາກບໍ່ໄດ້ແລ້ວ. ແຂວງຄຳມ່ວນ ກໍໄປທາງທ່າແຂກພຸ້ນແຫຼະ. ໂດຍ ແບບບໍ່ມັກກັນກະນ້ອງບໍ່ຢາກຕົວະເຫັນ ເຖິງວ່າເຂົາມີເງິນອີ່ຫຍັງກະບໍ່ຕົວະ ຄັນວ່າມັກກັນນັ້ນ. ແບບວ່າອີກຢ່າງນັ້ນເນາະ. ແມ່ນນັ້ນແຫຼະ. ເອົາ ລອງຄົບຫາຄົບຄຸຍຫັ້ນແຫຼະເບິ່ງເນາະ. ໂດຍ. ຈິງນຳກັນພີ່ນ້ອງເອີຍ ທາງນ້ອງເພິ່ນກະຄືວ່າແຫຼະ ຄັນວ່າມີກະມາຢູ່ນຳພໍ່ນຳແມ່ແຫຼະ ພີ້ແຫຼະ ຄັນວ່າເມືອຢູ່ພຸ້ນກະບໍ່ປານໃດເນາະ. ໂດຍ. ຢູ່ດູແລແມ່. ເອົາ ເປ້ ບຶ້ນແດກມາເປ້ ເກືອຈັກຄືວ່າ ຈັກໜ້ອຍຢ້ານຝົນຕົກ ໄປຢາກຈູດບ່ອນນັ້ນ. ຊິຈູດບໍ່? ໂດຍ ແບບວ່າຕອນແລງຢ້ານຝົນຕົກເດ້. ເອົາໂລດເດ້. ມາແດກເດ້. ກໍໄຟໃສ່ໂລດແຫຼະ ຊ່ວງມັນອັນນັ້ນນີ້ ມັນປຽກມາແລ້ວມັນຈູດບໍ່ໄດ້. ໂດຍ. ເປັນຈັ່ງໃດບາດນີ້? ລະໄດ້. ໂທ້ເນາະ ເອົາ ບັນຍາກາດ ຕິດຢູ່ບໍ່ນີ້ເນາະ? ສະຫຼາກະຕາວ ສະຫຼາກະຕາວ ສະຫຼາຊ່າງລະ. ໄປຈູດລຽງໆໄປ ກ່ອນ ຟ້າຝົນຕົກມາດຽວຊິຈູດບໍ່ໄດ້ເນາະ. ເອົາໃບທີ່ແຫ້ງ ພີ່ນ້ອງເອີຍ ແຂງແຮງນີ້ເນາະເຈົ້ານີ້ເນາະ. ກິນເຂົ້າກັບຫຍັງນີ້ ແຂງແຮງແທ້. ຄົນດີໆນີ້ເນາະ. ມີດເງາະໃສ່ສອງສາມບາດ ຂາດປຸດຂາດປຸດ ໄມ້ກະໂພດໂພ ຂະໜາດວ່າໄມ້ແຫ້ວຫ້າວໄດ້ເດ້ນີ້. ເອົາ ໜ້ອຍເນາະ ຈູດກ່ອນ. ແລ້ວເຂົາ ໂຕມັນໃຫຍ່ແລ້ວກໍເອົາເມືອຈູດ ເອົາອັນເມືອຈຸເນາະ ມາເຮັດຟືນ. ໂຕນັ້ນກໍຈູດຄືກັນບໍ່ ກອງນັ້ນກະ? ນີ້ກອງນີ້ ໂຕນີ້ ໂຕນີ້ເນາະ. ເພິ່ນຊິໄໝ້ງ່າຍດອກ ມັນດຳເບິດເດ້. ໂຕໄຫນກໍຫັ້ນ ແຕ່ບັດນີ້ຕັດໄປ. ໃສ່ຈູດໂຕໃດກ່ອນ? ໂຕນີ້ກ່ອນ. ກອງນີ້ກ່ອນບໍ່? ໂດຍ. ເອົາ ໄມ້ໄລ່ອັນນີ້ເນາະ ພວກນີ້. ໂດຍ ໄມ້ໄລ່ໄມ້ບົງ. ນີ້ມັນຢາກອອກແລ້ວນີ້. ແໜງເນາະ ຄືບໍ່ເຫັນອອກເນາະ. ໂດຍ. ແດດມາອີກແລ້ວໃດ໋. ຮ້ອນແລ້ວ. ຕອນແລງຝົນຕົກແລະ ຕອນແລງ. ຈັກໜ້ອຍບໍ່ ຈັ່ງຊິເມືອ? ບໍ່ ຈູດແລ້ວນີ້ກໍເມືອແລ້ວ. ຈູດແລ້ວກໍເມືອເນາະ. ໂດຍ. ເຮັດໄດ້ຖຽງຮ້ອນເອົາເລີຍເນາະ. ໂດຍ. ໃສ ເຮັດ ເອົາເນາະ ໄດ້ແລ້ວບາດນີ້ ບໍ່ຢູ່ດອກບາດນີ້. ອັນນີ້ກໍໃສ່ ນີ້ຊິອອກເມືອ ອັນນີ້ກໍ ໂຕສັ້ນສຳບາຍ ບໍ່ຕ້ອງ ບໍ່ຕັດເລີຍ. ຮອດເຮືອນແລ້ວກໍຈຸເລີຍ. ດາວກີແວະ. ໂອເຄ. ເອົາ ບິດຢູ່ບໍ່? ເນາະ ໃຊ້ໂຕນັ້ນບໍ່ໄດ້ຈູດບໍ່ຊະນ້ອງ? ຈູດໃຫ້ໂຕນີ້ລຸກກ່ອນ. ແບບວ່າໂຕນັ້ນມັນຫ່າງເດ້ ມັນບໍ່ໄດ້ຕິດກັນ ຕິດຍາກ. ໄປ ໄປ ໄປເນາະ ຮ້ອນລະ ທ່ຽງພໍດີເລີຍ. ໄປຈູດວັນນີ້ ເຂົ້າກິນນ້ຳ. ເອີດ ບາດນີ້ຍິ່ງຮ້ອນ ຈູດຖືກໄຟບາດນີ້ເນາະ. ໂດຍ. ເອົາ ອັນນີ້ກອງທີສອງ ຕິດຢູ່ບໍ່? ຕິດ ຄ່ອຍໆຕິດແບບນີ້ເດ້ອ້າຍ. ໄດ້ເອົາຕອໄມ້ນະມາແດກເຂົ້າອີກ ຕອມັນດຸກພຸ້ນ. ເອົາ ດຽວຈັກໜ້ອຍຈັ່ງອັນນີ້ພີ່ນ້ອງ ເບິ່ງທາງນ້ອງເພິ່ນ ນີ້ແຫຼະເນາະ. ຊີວິດຊາວໄຮ່ຊາວສວນ ເພື່ອຊິໄດ້ເຂົ້າໄດ້ນ້ຳ ໂອ້ຍ ບໍ່ແມ່ນງ່າຍໆ ພີ່ນ້ອງເອີຍ ເພື່ອຊິໄດ້ເຂົ້າແຕ່ລະເມັດ ຄັນຊິເວົ້າກັນເນາະ. ໂດຍ. ຖາງແລ້ວກໍຈູດ ແລ້ວກໍຈູດ ຈູດແລ້ວຈູດອີກ ປູກແລ້ວຍັງບໍ່ພໍມາຖາງຫຍ້າອີກ. ຄັນຖາງຫຍ້າບໍ່ທັນນີ້ ບໍ່ໄດ້ກິນເຂົ້າ ມັນຫົກເດ້ອ້າຍ. ຫຍ້າຫົກນີ້ກໍເຂົ້ານີ້ກໍບໍ່ງາມອີກເນາະ. ໂດຍ. ຖາງແລ້ວຖາງອີກ ເຮັດແລ້ວເຮັດອີກຫັ້ນແຫຼະພີ່ນ້ອງເອີຍ. ດຽວກັບເຮົາດຳຄືກັນ ດຳນີ້ກໍໄຖຫຸດໄຖກ້າ ຫວ່ານ ເພື່ອຊິໄດ້ເຂົ້າແຕ່ລະເມັດ. ໂອ້ຍ ໂອ້ ໂດດແດດໆ ບາດນີ້ ເມືອກ່ອນໄດ໋ສະບາດນີ້. ໄຫວແລ້ວ ບໍ່ໄຫວແລ້ວພີ່ນ້ອງເອີຍ. ຮ້ອນ. ໄປເນາະ ເດີນທາງກ່ອນ. ໄດ້ລະເມືອແລ້ວບໍ່ແມ່ຕູ້? ໂອ້ ຢູ່ເທິງພຸ້ນ. ໂອ້ ໝັ້ນເນາະ ກະເປົາເຈົ້າກະ. ເອົາ ຫາຍ່າງກ່ອນ ຄົນໜັກ. ໜັກເລີຍ ມາປີນພູຊ້ຳບາດນີ້ເນາະ. ໂດຍ. ເຄີຍແບບພະລາດລົ້ມບໍ່ນ້ອງ? ເຄີຍຕອນລົງ. ຕອນລົງບໍ່? ໂດຍ. ຕອນຂຶ້ນນີ້ບໍ່ໄດ້ຄ່ອຍລົ້ມບໍ່? ໂດຍ. ໄປ ຍ່າງກ່ອນໂລດ ຄົນໜັກໂລດໄດ໋. ເອີ ທາງນີ້ກໍບໍ່ໄດ້ຍອມແທ້ໆ. ໂອ້ ເກັບໃສ່ກະບຸງກະຕ່າ. ຄືນກັນຊັນນີ້. ເອີ ຍ່າງກ່ອນ. ແກະອັນໄປແລ້ວແກະເລີຍ. ເປາະຊິຫຍັງ ເມືອກ່ອນ. ມັນເລີ່ມແດດຮ້ອນແຮງແລ້ວເນາະ. ໂດຍ. ມາຈູເດ້ອະ. ໄອ້ເມືອ ໃສ່ ເອົາຫຼາຍແທ້ນີ້. ໂອ້ ໄປຊະເນາະ. ໃສ່ ທາງໃດລະທາງຂຶ້ນ? ທາງນີ້. ໂອ້ ໂອ້ ທາງນັ້ນກະ ໄປທາງໃດບາດນີ້? ຂຶ້ນ. ເອົາ. ໂອ້ ຫວຸດຫວິດໂພດ. ຮຶບ ໂອ້ ຍ່າງກະໂຕເປົ່າຊື່ກະຊິລົ້ມລະ. ໂອ້ ເດີໄປເດີ ລຸ່ມພຸ້ນ ພຸ້ນ. ເອົາ ແລ້ວຊະພີ່ນ້ອງເນາະ ກະແວະຢ້ຽມຢາມນີ້ແຫຼະພີ່ນ້ອງເອີຍ ເບິ່ງສະຖານທີ່ຂອງທາງນ້ອງຫຼໍ່ແຄເນາະ ໝ່ອງຕຽມກະກຽມຊິປູກເຂົ້າປູກນ້ຳ ປູກແນວຢູ່ແນວກິນ. ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ. ຮ້ອນ ເອົາ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ. ພຸ້ນລະ ດຽວຈັ່ງມາຢ້ຽມຢາມ ໂດຍ ນຳກັນອີກເທື່ອໜຶ່ງເນາະ. ເອົາ ສະບາຍດີເດີ. ສູ້ອີ່ຫຼໍພີ່ນ້ອງເອີຍເນາະ. ໄປນ້ອງ ຍ່າງກັນໂລດເຈົ້າ. ໄປ.